ສຍຄວາມຮູ້ສຶກ ເວົ້າງ່າຍໆຊະເນາະ. ແທນທີ່ນະ ທາງອັນຄອບຄົວຂອງຊຸມເພິ່ນນະ ໄດ້ຈາກບ່າວຕຽງເບິດທຸກຢ່າງພີ່ນ້ອງເນາະ ໄດ້ຈາກບ່າວຕຽງເບິດທັງຄອບຄົວ ພໍ່ແມ່ ແລະ ມາຈົນມາເຖິງມາສູ່ລູກ ເວົ້າງ່າຍໆຊະພີ່ນ້ອງເນາະ. ແລ້ວກະເພິ່ນກະຍັງກ້າເຮັດກ້າເວົ້າແບບຊັ້ນຫັ້ນນະພີ່ນ້ອງ. ເຮົາກະຍັງ ຂະໜາດເຮົາເອງກະຍັງບໍ່ຄິດວ່າຊຸມເພິ່ນຊິກ້າເຮັດກ້າເວົ້າແບບຊັ້ນ ເພາະວ່າແຕ່ໄປກ່ອນ ແຕ່ໄປຖ່າຍແຕ່ກ່ອນເນາະ ແຕ່ວ່າຍັງບໍ່ໄດ້ເລີກກັນກັບອັນນ້ອງແຕເນາະ ພີ່ນ້ອງເນາະ ຍັງບໍ່ໄດ້ເລີກກັບນ້ອງແຕນະ. ຕອນເພິ່ນເລີກກັນໃໝ່ໆນະ ສ່ວນຫຼາຍນີ້ທັງພໍ່ຂອງນ້ອງໄລນີ້ເພິ່ນຊິຫາຂໍ້ອ້າງມາ ມີແຕ່ວ່າເພິ່ນນັ້ນເປັນຢ້ານ. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງ ທີ່ວ່າແມ່ໆ FC ຄອຍເຂົ້າມາເບິ່ງມາຊົມເນາະ ຄອຍກົດໄລກົດແຊຄລິບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ພີ່ນ້ອງເນາະ. ທຸກໆຄລິບຫັ້ນແຫຼະພີ່ນ້ອງ ທີ່ຄອຍເຂົ້າມາຕິດຕາມເນາະ ຄອຍມາສະໜັບສະໜູນເບິ່ງຄລິບເບິ່ງໂຄສະນາແຕ່ຕົ້ນຈົນຈົບ ທີ່ຄອຍໃຫ້ກຳລັງໃຈບ່າວວຽງເນາະ ພີ່ນ້ອງເນາະ ແຕ່ຕົ້ນສະເໝີມາພີ່ນ້ອງເນາະ. ແນະນຳຫຼາຍທາງຫຼາຍນັ້ນພີ່ນ້ອງເນາະ ບາງຄົນກະເປັນກຳລັງໃຈໃຫ້ສູ້ ໃຫ້ມາຖ່າຍຄລິບທາງບ້ານທາງເຮືອນຂອງນ້ອງດອຍ ເບິ່ງໃຫ້ຢູ່ເພິ່ນວ່າເນາະ ເບິ່ງຄລິບເບິ່ງໂຄສະນາໃຫ້ຢູ່ ບ່າວວຽງບໍ່ຕ້ອງອັນນັ້ນ. ບາງ FC ຜູ້ເພິ່ນບໍ່ມັກເພິ່ນກະນັ້ນ ແຕ່ວ່າເພິ່ນກະຍັງມັກໃນໂຕບ່າວວຽງເນາະ ເພິ່ນກະມາໃຫ້ກຳລັງໃຈບ່າວວຽງ ກະຂໍຂອບມົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ ການເຮັດຄລິບເນາະ ມັນກະມີຜົນບວກແລະກະຜົນລົບເນາະ ພີ່ນ້ອງເນາະ ເຂົ້າມາຕ່າງໆນານາ. ຖ້າວ່າບຸກຄົນນັ້ນເນາະ ພີ່ນ້ອງເນາະ ເຮົາໄດ້ຊ່ວຍເຫຼືອໄປ ແລ້ວກະເຮັດ ບາງເທື່ອບາງທີກະອາດຊິມີຜົນແດ່ເນາະ ຫຼືວ່າອາດບໍ່ມີຜົນແດ່ເນາະ ພີ່ນ້ອງເນາະ ທຸກສິ່ງທຸກຢ່າງແຫຼະພີ່ນ້ອງເນາະ. ເວົ້າງ່າຍໆກະຄ້າຍໆວ່າເຮົາປູກຜັກປູກຫຍັງຫັ້ນແຫຼະພີ່ນ້ອງເນາະ ປູກຜັກປູກຫຍັງກະຫວັງຢາກກິນໝາກກິນຜົນມັນຫັ້ນແຫຼະພີ່ນ້ອງ ຢາກໃຫ້ດີ ເວົ້າງ່າຍໆຊະພີ່ນ້ອງເນາະ. ທຸກເຂດທຸກຄອບຄົວຫັ້ນແຫຼະ ກະມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກະຢາກໃຫ້ຜູ້ຫຼັກຜູ້ໃຫຍ່ນີ້ຊ່ວຍເນາະ ພີ່ນ້ອງເນາະ. ບາງຄອບຄົວເນາະ ພີ່ນ້ອງເນາະ ບາງຄອບຄົວເພິ່ນກະບໍ່ຄິດແບບຊັ້ນເນາະ ພີ່ນ້ອງເນາະ. ບາງຄອບຄົວກະເຫັນຊຸມເຮົາເຂົ້າມານີ້ກະອາດຊິມີແຕ່ແນວຢາກໄລ່ເນາະ ພີ່ນ້ອງເນາະ ວ່າມີຢູທູບເບີນີ້ມາຖ່າຍ ແລະບາງເທື່ອບາງທີກະຄິດວ່າເຂົາເຈົ້າມີເງິນເນາະ ພີ່ນ້ອງເນາະ ຄິດວ່າເຂົາເຈົ້າມີເງິນ ແລ້ວກະວ່າ ບັດຂ້ອຍຄືບໍ່ໄດ້ ບັດຜູ້ນັ້ນຄືໄດ້ ຜູ້ນີ້ຄືໄດ້ຫັ້ນນະພີ່ນ້ອງ. ມັນມີກະແສຕາມມາຫຼາຍໆຢ່າງພີ່ນ້ອງເນາະ ໃນການເຮັດຄລິບ ເວົ້າງ່າຍໆຊະ. ທີ່ຈິງແລ້ວກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ຫັ້ນແຫຼະພີ່ນ້ອງເນາະ ທີ່ວ່າເພິ່ນຢາກໃຫ້ບຸກຄົນທີ່ເຮົາໄປຖ່າຍນີ້ໄດ້ມີຢູ່ມີກິນເນາະ ພີ່ນ້ອງເນາະ. ຢ່າງຄືເຮືອນຂອງນ້ອງດອຍ FC ກະຫຼາຍໆທ່ານເພິ່ນກະວ່າ ພໍແລ້ວບ່າວວຽງເອີຍວ່າເນາະ ທາງອັນເຂົານ້ອງດອຍກັບຜົວກັບນີ້ນີ້ ພໍແລ້ວ ພໍຢູ່ຊ່ຳນີ້ແຫຼະ ໃຫ້ຊຸມເພິ່ນຫາຢູ່ຫາກິນ. ບາດນີ້ເນາະ ພີ່ນ້ອງເນາະ ທີນີ້ກະທັງມີທັງ FC ໄດ້ຄອຍເບິ່ງ ແລ້ວກະຢາກໃຫ້ເຮົາເຂົ້າມາຖ່າຍເນາະ ວິຖີຊີວິດຂອງເພິ່ນເນາະ ພີ່ນ້ອງເນາະ. ຕອນນີ້ເວົ້າງ່າຍໆວ່າຕອນນີ້ນະຍັງມີຄົນເບິ່ງຢູ່ພີ່ນ້ອງເນາະ ເຮົາຖ່າຍລົງໄປກະມີ FC ເບິ່ງ ມີ FC ຄອຍເຂົ້າມາໃຫ້ກຳລັງໃຈ ເຮົາກະຊິພະຍາຍາມມາຖ່າຍ ແລ້ວກະຖ້າເຮົາມີເຂດໃໝ່ ເຮົາກະຖ່າຍລົງປົນເປືອກັນໄປພີ່ນ້ອງເອີຍເນາະ. ເພາະວ່າມັນກະບໍ່ແນ່ນອນສະເໝີໄປ ຄືທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງ. ແຕ່ກ່ອນເຮົາກະຖ່າຍໝ່ອງນັ້ນໝ່ອງນີ້ ເຮົາຊິຍ້າຍ ຍ້າຍ ຍ້າຍໝ່ອງໄປໝ່ອງໃໝ່ໄປເລື້ອຍໆຫັ້ນນະພີ່ນ້ອງ. ມັນກະບໍ່ນັ້ນ ເພາະວ່າການໄປການມາຂອງເຮົາ ຖ້າເຮົາຊິໄປຖ່າຍທາງໄກທາງຫຍັງອະ ມັນບໍ່ສະດວກຄືເວົ້າຫັ້ນແຫຼະພີ່ນ້ອງເນາະ. ເດີນທາງໄກຫຼາຍກະ ໜຶ່ງມາກະຄ່າໃຊ້ຈ່າຍໃນການເດີນທາງເນາະ ພີ່ນ້ອງເນາະ ມັນກະງົບປະມານມັນກະສູງເນາະ ພີ່ນ້ອງເນາະ. ອັນນີ້ເວົ້າງ່າຍໆວ່າເຮົາມາທີ່ເຮົາເຄີຍມາເນາະ ຄືເວົ້າງ່າຍໆຊະ ຄືເຮືອນນາງດອຍນີ້ ສະເພາະທາງບ່າວວຽງກັບທີມງານເຂົ້າມານີ້ກະ ມາຖ່າຍເພື່ອຄວາມບັນເທີງໃຫ້ FC ເບິ່ງ. ສະເພາະວ່າທາງບ່າວວຽງເອງກໍບໍ່ໄດ້ຄ່ອຍມີຫຍັງຊ່ວຍເຫຼືອເພິ່ນເນາະ, ຊ່ວຍເຫຼືອຕັ້ງແຕ່ຮອບແລກເນາະ, ຕັ້ງແຕ່ເພິ່ນຢູ່ເຮືອນເກົ່າເພິ່ນພຸ້ນເນາະ ພີ່ນ້ອງເນາະ, ຊື້ໝໍ້ແຫກແຕກກະໂປະໃຫ້ເພິ່ນ ແລ້ວກໍເອົາເງິນໃຫ້ເພິ່ນ 500,000 ເນາະ ພີ່ນ້ອງ ຕອນນັ້ນເນາະ. ແລ້ວກະເບິດເທົ່ານັ້ນແຫຼະພີ່ນ້ອງເອີຍ ທີ່ບ່າວວຽງເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ສະເພາະເຂົານ້ອງດອຍ. ແລ້ວກະມານີ້ກະບໍ່ໄດ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນມາ ແລ້ວກະມີແຕ່ວ່າເອົາເງິນຕົວເອງເນາະ ທີ່ວ່າມາໃສ່ນ້ຳເມືອກນ້ຳມັນມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ເພາະວ່າຊ່ວງນີ້ກະຍອດວິວບ່າວວຽງກະບໍ່ຄ່ອຍມີເນາະ ຍອດວິວກະບໍ່ຄ່ອຍສູງ ແລ້ວກະບໍ່ຄ່ອຍມີຄົນເບິ່ງເນາະ ພີ່ນ້ອງເນາະ ກະເລີຍໄປທາງໄກທາງອື່ນບໍ່ໄດ້ພີ່ນ້ອງເນາະ. ແຕ່ບາງເຂດເນາະພີ່ນ້ອງ ເຮົາເຂົ້າໄປຫາບາງຄົນ ບາງເຂດເພິ່ນກໍຢາກໄດ້ໂລດຫັ້ນນະພີ່ນ້ອງ ແຕ່ເຮົາກໍບໍ່ຮັບປາກເພິ່ນພີ່ນ້ອງເອີຍເນາະ. ແຕ່ຖ້າວ່າມີເຂດໃດແບບທີ່ວ່າທຸກອະດີ ຫຼືວ່າຄຸຍກັນແບບເຂົ້າໃຈກັນ ໄດ້ບໍ່ໄດ້ເພິ່ນກໍບໍ່ວ່າ ເຮົາກໍສາມາດຖ່າຍລົງໃຫ້ FC ເບິ່ງໄດ້ພີ່ນ້ອງເອີຍເນາະ. ເພາະວ່າມັນກໍມີຫຼາຍມຸມມອງ ຫຼາຍມຸມມອງ ແລ້ວກະຢ່າງຄືອັນບ່າວວຽງເຫັນເນາະ ພີ່ນ້ອງເນາະ ຢ່າງຄືບ່າວວຽງເຫັນໃນຄລິບເນາະ ເຫັນໃນຄລິບ ແລ້ວກະມີທັງອັນຊ່ອງທີມງານເນາະ ຫຼື ພໍ່ຈິດຫັ້ນແຫຼະພີ່ນ້ອງເນາະ ເພິ່ນເຂົ້າໄປຖ່າຍເມື່ອວານນີ້ ເຫັນທາງອັນພຶດຕິກຳເນາະ ພຶດຕິກຳແບບວ່າອັນ ທາງອັນເຂົາບ່າວໄລ ແລະ ເຂົາອັນນ້ອງໄຊເນາະ ຜົວຂອງນ້ອງຕຸກຫັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າເພິ່ນກ້າວຮ້າວໃສ່ທາງບ່າວຕຽງເນາະ ຜູ້ເພິ່ນມີພະຄຸນຫັ້ນແຫຼະພີ່ນ້ອງເອີຍເນາະ ທຳແບບບໍ່ພໍໃຈ ຫຼືວ່າໂນ່ນນັ້ນນີ້ ຫຼາຍເຫ້ຍ ໄອ້ສັດ ໄອ້ຄວາຍ ແມ່ນຫຍັງ ແມ່ນຫຍັງຫັ້ນແຫຼະ ຫຼາຍໆຢ່າງເນາະ ກັບບ່າວຕຽງເນາະ ພີ່ນ້ອງເນາະ ແຕ່ກະເຮັດໃຫ້ອັນເສຍຄວາມຮູ້ສຶກ ເວົ້າງ່າຍໆຊະເນາະ ແທນທີ່ນະ ທາງອັນຄອບຄົວຂອງຊຸມເພິ່ນນະ ໄດ້ຈາກບ່າວຕຽງເບິດທຸກຢ່າງພີ່ນ້ອງເນາະ ໄດ້ຈາກບ່າວຕຽງເບິດທັງຄອບຄົວ ພໍ່ແມ່ ແລະ ມາຈົນມາເຖິງມາສູ່ລູກ ເວົ້າງ່າຍໆຊະພີ່ນ້ອງເນາະ ແລ້ວກະເພິ່ນກະຍັງກ້າເຮັດກ້າເວົ້າແບບຊັ້ນຫັ້ນນະພີ່ນ້ອງ. ເຮົາກໍຍັງ ຂະໜາດເຮົາເອງກໍຍັງບໍ່ຄິດວ່າຊຸມເພິ່ນຊິກ້າເຮັດກ້າເວົ້າໄປຊັ້ນ ເພາະວ່າແຕ່ໄປກ່ອນ ແຕ່ໄປຖ່າຍແຕ່ກ່ອນເນາະ ແຕ່ວ່າຍັງບໍ່ໄດ້ເລີກກັນກັບມັນ ນ້ອງແຕເນາະ ພີ່ນ້ອງເນາະ ຍັງບໍ່ໄດ້ເລີກກັບນ້ອງແຕນະ ຕອນເພິ່ນເລີກກັນໃໝ່ໆນະ ສ່ວນຫຼາຍນີ້ທາງພໍ່ຂອງອັນ ທາງພໍ່ຂອງນ້ອງໄລນີ້ເພິ່ນຊິຫາຂໍ້ອ້າງມາ ມີແຕ່ວ່າເພິ່ນນັ້ນເປັນຍາດບ່າວຕຽງເນາະ ເປັນຍາດບ່າວຕຽງ ເປັນຍາດບ່າວຕຽງແຫຼະ ທາງອັນນ້ອງແຕນີ້ເລີຍບໍ່ກ້າເວົ້າຫຍັງ ບໍ່ກ້າເອີ່ຍປາກ ບໍ່ກ້າເວົ້າຫຍັງນະ ເພາະວ່າເວົ້າຫຍັງໄປກະຄືຊິບໍ່ມີຜົນຫຍັງຫັ້ນນະພີ່ນ້ອງ ເວົ້າຫຍັງໄປກະຄືຊິບໍ່ມີຜົນຫຍັງ ຄືຊິສູ້ເພິ່ນບໍ່ໄດ້ຫັ້ນແຫຼະພີ່ນ້ອງເນາະ ເປັນຫຍັງມາກະມີແຕ່ວ່າຍາດອັນບ່າວຕຽງເນາະ ພີ່ນ້ອງເນາະ. ນ້ອງແຕເລີຍບໍ່ກ້າເປີດເຜີຍ ແລ້ວກໍບໍ່ກ້າເວົ້າຫຍັງ ເຮົາຖາມຫຍັງກໍບໍ່ຂໍຕອບ ຖາມເລື່ອງກ່ຽວກັນກັບອັນບັນຫາທີ່ເກີດຂຶ້ນ ທາງລາວກໍບໍ່ຂໍຕອບນະພີ່ນ້ອງ ເພາະວ່າໜຶ່ງມາຖ້າຊິເວົ້າ ຖ້າຊິຕອບໃຫ້ມັນເບິດອະດີນີ້ ລາວກໍຊິຄິດໃສ່ນ້ອງລາວຢູ່ຫັ້ນ ມັນຕັດກັນບໍ່ຂາດ ເວົ້າງ່າຍໆ ຖ້ານ້ອງຍັງຢູ່ຫັ້ນເດ້ ແຕ່ວ່າທາງນ້ອງຕຸກນີ້ ຍັງນ້ອຍ ຍັງນ້ອຍ ແລະ ການຮູ້ເທົ່າບໍ່ເຖິງການນີ້ໜ້ອຍທີ່ສຸດ ເປີເຊັນນີ້ໜ້ອຍທີ່ສຸດ ເພາະວ່າເວລາ FC ຫຼາຍໆຄົນໄປຖາມ ຢູທູບເບີໄປຖາມນີ້ ລາວຊິເປີດເຜີຍເລື່ອງເອື້ອຍລາວເບິດພີ່ນ້ອງເນາະ ລາວຊິເປີດເຜີຍເລື່ອງເອື້ອຍລາວເບິດທຸກຢ່າງພີ່ນ້ອງເອີຍ. ແຕ່ກະຜູ້ຫຼັກຜູ້ໃຫຍ່ເພິ່ນກະຊ່ວຍ ຊ່ວຍຫຍັງ ຊ່ວຍເພື່ອວ່າອີບາບ ອີບາບເດັກນ້ອຍເນາະ ພີ່ນ້ອງເນາະ ອີບາບເດັກນ້ອຍ. ອັນນີ້ຄວາມເພິ່ງບໍ່ພໍໃຈຂອງເຂົາເຈົ້ານັ້ນ ອາດຊິເປັນເພາະຍ້ອນ ອາດຊິເປັນເພາະຍ້ອນເຂົາບໍ່ຢາກຂຶ້ນໄປນອນເຮືອນນຳກັນ ແລະ ໄປນອນຢູ່ກະຕອບນັ້ນ ຫຼືວ່າອາດຈະເປັນແຜນຂອງພໍ່ແມ່ ແລະ ຢາກໃຫ້ໄປນອນຢູ່ຫັ້ນ ບາງເທື່ອບາງທີອາດຊິ ຜູ້ໃຫຍ່ເພິ່ນອາດຈະເຮັດເຮືອນໃຫ້ອີກຫຼັງໜຶ່ງ ແບບນີ້ນະພີ່ນ້ອງເນາະ. ມັນກະອາດຈະມີສ່ວນຫັ້ນນະພີ່ນ້ອງ ເຮົາກະຄືເວົ້າຫັ້ນແຫຼະ ຕາມທີ່ເຮົາເຂົ້າໄປນີ້ກະ ເຮົາກະໄປຖ່າຍເພື່ອໃຫ້ພໍ່ແມ່ພີ່ນ້ອງ FC ເພາະວ່າທຸກຄົນນະຕ້ອງແປກໃຈຢູ່ແລ້ວ ທີ່ວ່າເຂົ້າໄປຫັ້ນນະ ເປັນຫຍັງເຮືອນຫຼັງບັກໃຫຍ່ ຫ້ອງກໍມີສອງຫ້ອງ ແຕ່ວ່າຢູ່ນຳກັນບໍ່ໄດ້. ຫ້ອງກໍມີສອງຫ້ອງ ຄິດເບິ່ງວ່າຂະໜາດເຮົາບໍ່ມີແທ້ໆ ເຮົາໄປທຳງານຢູ່ເມືອງໄທນີ້ ຫ້ອງນ້ອຍໆນີ້ ເຮົາໄປທຳງານຢູ່ເມືອງອື່ນ ຫ້ອງນ້ອຍໆ ເຮົາກໍຍັງເຊົ່າຢູ່ ລວມກັບຄົນຈັກບ້ານໃດບ້ານຢາ ແຕ່ວ່າເຮົາຢູ່ຄົນລະຫ້ອງ ເຮົາກໍຍັງຢູ່ໄດ້. ອັນນີ້ຍາດພີ່ນ້ອງໂຕເອງ ອ້າຍນ້ອງໂຕເອງ ເອື້ອຍນ້ອງໂຕເອງ ເອົາວ່າຢູ່ນຳກັນບໍ່ໄດ້ ວ່າເກງໃຈກັນຫັ້ນນະພີ່ນ້ອງ. ເຮັດໃຫ້ FC ຫຼາຍໆຄົນນີ້ສົງໄສ ແລະກໍງົງກັບເລື່ອງນີ້ພີ່ນ້ອງເນາະ ທີ່ເກີດດຣາມາຂຶ້ນມາໃນມື້ວານນີ້. ບ່າວວຽງກໍເບິ່ງຄລິບຕັ້ງແຕ່ອັນບ່າວຕຽງອັນລົງແລກໆແລ້ວພີ່ນ້ອງເນາະ ເຫັນອັນວ່າທາງນ້ອງເພິ່ນທຳພຶດຕິກຳ ຫຼືວ່າຊັດໂຕະຊັດຕັ່ງໃສ່ ຊັດຝາເຮືອນມາຫຍັງໃສ່ເນາະ ແລ້ວກໍເວົ້າແນວມັນບໍ່ສຸພາບຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຄືບ່າວຕຽງລາວເວົ້າຫັ້ນແຫຼະພີ່ນ້ອງເນາະ ບໍ່ຄິດວ່າເຂົາຊິຕ້ອນຮັບແບບນີ້ລາວວ່າ. ອັນນີ້ເຮົາກໍຄືວ່າ FC ຫຼາຍຄົນຫັ້ນແຫຼະເຂົ້າໃຈ. ນີ້ ບາດນີ້ການທີ່ເປັນຂອງຜູ້ນັ້ນຜູ້ນີ້ນີ້ ມັນກໍຂຶ້ນຢູ່ກັບຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນເບິດທຸກຢ່າງ. ບັດຄືເຂົາເຈົ້າເວົ້າວ່າຜູ້ນັ້ນກໍຢາກຢູ່ ຜູ້ນີ້ຢູ່ກໍຢາກຢູ່ນີ້ ເວລາຜູ້ໃດໄປຜູ້ໃດນັ້ນຢູ່ ໃນເມື່ອເຂົາຕັດສິນໃຫ້ແລ້ວ ເຂົາວ່າບໍ່ຍອມຟັງເຫດຜົນເນາະ ທີ່ເຂົາອະທິບາຍ ຟັງເຫດຜົນ ພາກັນໃຊ້ອາລົມເບິດຄອບຄົວ ເວົ້າງ່າຍໆຊະ ເບິດຄອບຄົວເລີຍ ທັງພໍ່ ທັງພໍ່ນີ້ກໍເວົ້າງ່າຍໆ ເຂົ້າຂ້າງລູກຈົນເກີນໄປເນາະພີ່ນ້ອງເນາະ ເຮັດໃຫ້ລູກເສຍຄົນພີ່ນ້ອງເອີຍ ເຂົ້າຂ້າງລູກຈົນເກີນໄປ ເຮັດໃຫ້ລູກເສຍຄົນ. ແລ້ວກະຊິບໍ່ ເທົ່າທີ່ເຮົາເຄີຍເບິ່ງນີ້ ລາວຊິບໍ່ເຄີຍເວົ້າວ່າລູກລາວຜິດຈັກເທື່ອເນາະ ພີ່ນ້ອງເນາະ ເທົ່າທີ່ເຮົາເຄີຍເຂົ້າໄປສຳຜັດ ລາວຊິບໍ່ເຄີຍເວົ້າວ່າລູກລາວຜິດຈັກເທື່ອ ມີແຕ່ວ່າລູກຖືກຕະຫຼອດ. ຖ້າຜູ້ໃດດີກໍຢູ່ ເວົ້າງ່າຍໆ ຢາກໄດ້ເບິດ ຄ່າດູແລແນວນັ້ນແນວນີ້ເນາະ ພີ່ນ້ອງເນາະ ລ້ຽງດູ. ແຕ່ຄວາມເປັນຈິງແລ້ວນີ້ ຄຳວ່າ ຄືວ່າທາງອັນ ທາງວ່າພໍ່ນ້ອງແຕ ຫຼືວ່າຄົນທີ່ວ່າມີຖານະແດ່ນີ້ ຄຳວ່າຢາກເວົ້າໃນແບບທາງກົດໝາຍນີ້ ຄືວ່າລູກລາວນີ້ສາມາດອັນນັ້ນໄດ້ໄດ໋ພີ່ນ້ອງເນາະ ຖ້າວ່າພໍ່ແມ່ບໍ່ຍອມ ຫຼືວ່ານັ້ນ ລູກຍັງນ້ອຍ ບໍ່ໃຫ້ເອົາລູກເອົາຜົວນະພີ່ນ້ອງເນາະ ໃນຄວາມເປັນຈິງ. ບາດນີ້ທາງອັນພໍ່ຂອງນ້ອງແຕນີ້ ເປັນຄອບຄົວທີ່ອະນາຖາ ຄອບຄົວທີ່ທຸກຍາກ ແລ້ວກໍບໍ່ມີ ແລ້ວກໍບໍ່ເວົ້າອີກ ແລ້ວບໍ່ເວົ້າໃຜອີກຫັ້ນນະ ເວົ້າງ່າຍໆຊະ ແລ້ວກໍບໍ່ເວົ້າໃຜອີກ ເລື່ອງມັນກໍເລີຍວ່ານ້ອຍ ກໍປ່ອຍໃຫ້ເຂົາເອົາກັນເລີຍ ຕາມເລີຍຫັ້ນນະພີ່ນ້ອງ. ຖ້າບາງຄອບຄົວນີ້ ເຂົາຍັງຊິບໍ່ໃຫ້ເອົາຊ້ຳ ນ້ອງຕຸກອາຍຸ 13 14 ປີເນາະ ພີ່ນ້ອງເນາະ ເອົາລູກເອົາຜົວ. ແຕ່ບາງຄອບຄົວນີ້ ເຂົາເຈົ້າຊິບໍ່ໃຫ້ເອົາ ບໍ່ໃຫ້ເອົາຜົວເນາະ ເພາະວ່າຍັງນ້ອຍເກີນ ພີ່ນ້ອງເອີຍເນາະ ຍັງນ້ອຍເກີນ. ແຕ່ກີ້ກະບ່າວວຽງຄິດວ່າຊິບໍ່ອອກມາເວົ້າແຫຼະ ແຕ່ກະມັນກະອົດບໍ່ໄດ້ ເຫັນຄລິບແລ້ວມັນກະອົດບໍ່ໄດ້ ກະເລີຍອອກມາເວົ້າໃຫ້ ໃນຄຳນຶງເບິ່ງ FC ຫຼາຍທ່ານເພິ່ນກະເບິ່ງຄອມເມັນກັນ ປາດເຕີ ພີ່ນ້ອງເອີຍ ສະໜັ່ນຫວັ່ນໄຫວເນາະ ໃນຊ່ອງຢູທູບນະ ຂອງບ່າວຕຽງ ຫຼືວ່າເຫັນບ່າວຕຽງກັບບ່າວຈິດນະ ພີ່ນ້ອງ ທີ່ວ່າເພິ່ນໄດ້ໄປຖ່າຍເນາະ ໄດ້ໄປຖ່າຍລົງ ກໍຄືວ່າເຕີບໜຶ່ງຢູ່ແຫຼະພີ່ນ້ອງເນາະ ການກະທຳເນາະ ແບບບົ່ງບອກແບບຊັດເຈນເລີຍພີ່ນ້ອງເອີຍເນາະ ບໍ່ແມ່ນແນວທີ່ວ່າຈະຊ່ວຍຕໍ່ໄປເນາະພີ່ນ້ອງເນາະ ເພາະວ່າເຂົາບໍ່ໄດ້ເຫັນຜົນທີ່ວ່າທີມງານຢູທູບເບີເຂົ້າໄປຖ່າຍເລີຍຈັກໜ້ອຍໜຶ່ງ ແຕ່ຄຳພູດ ຫຼືວ່າຄຳເວົ້າຂອງພໍ່ລາວຍັງວ່າ ຖ້າສະພານບຸນແບບນີ້ບໍ່ຢາກໃຫ້ເຫັນຮອດໜ້າ ຮອດບໍ່ຢາກໃຫ້ມາຢຽບຮອດແຖວນີ້ ລາວເວົ້າໃນອັນຕໍ່ໜ້າພໍ່ບ້ານເລີຍມື້ວານນີ້ພີ່ນ້ອງ. ປາດເຕີ ພີ່ນ້ອງເອີຍເນາະ ຖືວ່າຮຸນແຮງເຕີບພີ່ນ້ອງເອີຍ ເຮົາກໍຫາກໍເຄີຍເຫັນພີ່ນ້ອງ ແຕ່ວ່າແຕ່ກີ້ເຫັນລຸງເຮີມກັບອັນຍາຍເພັນ ແລ້ວກໍຍັງວ່າເດືອດພໍແຮງແລ້ວ ມາເຫັນມື້ວານນີ້ແຮງເດືອດຕື່ມອີກພີ່ນ້ອງເນາະ. ເຂົາບໍ່ໄດ້ຢ້ານຮອດນາຍບ້ານ ບໍ່ໄດ້ຢ້ານຮອດອຳນາດການປົກຄອງພີ່ນ້ອງເອີຍເນາະ ຖືວ່າໜັກໜ່ວງເຕີບຢູ່. ອັນນີ້ກໍເຮົາກໍເວົ້າຕາມເຮົາເຫັນຄືກັນກັບ FC ເຫັນແຫຼະພີ່ນ້ອງເອີຍ ແລ້ວກໍເລີຍອັດອອກມາອັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຫຼາຍຊ່ອງຢູ່ ເຫັນເຂົາເຈົ້າອັດອອກມາເນາະ ກະຖືວ່າ ໜັກໜ່ວງຢູ່ ຖ້າເຈີເຫດການແບບນັ້ນນະ ພີ່ນ້ອງເນາະ ຖືວ່າໜັກໜ່ວງພໍສົມຄວນ. ຖ້າມັນເປັນແບບນັ້ນນີ້ ຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ຜູ້ເພິ່ນຊ່ວຍຫຼາຍ ຄືເພິ່ນເວົ້າຫັ້ນແຫຼະ ທີ່ວ່າເພິ່ນຊ່ວຍແຕ່ກີ້ນັ້ນ ຊ່ວຍລວມແບບວ່າ ເຂົານ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກຫັ້ນແຫຼະພີ່ນ້ອງ. ເພິ່ນຊ່ວຍລວມກັນຫຼາຍຄົນ ແລະ ເພິ່ນບໍ່ໄດ້ເວົ້າບົ່ງບອກໃຫ້ເປັນຊື່ຜູ້ນັ້ນຜູ້ນີ້ ແລະ ເພິ່ນກໍຄິດວ່າເພິ່ນເສຍໃຈຢູ່ພີ່ນ້ອງເນາະ ທີ່ວ່າຊ່ວຍໄປແບບນີ້ນະ ເພິ່ນກໍເສຍໃຈຫຼາຍ. ຊ່ວຍໄປແລ້ວເຮັດໃຫ້ເຈົ້າຂອງປວດຫົວ ເພິ່ນວ່າເນາະ ກໍຊິແມ່ນຄວາມເພິ່ນຫັ້ນແຫຼະພີ່ນ້ອງເນາະ. ຜູ້ໄປຊ່ວຍນີ້ກໍປວດຫົວຄືກັນນະ ສົມມຸດວ່າເປັນຢູທູບເບີນີ້ ຄືບ່າວຕຽງນີ້ ລາວແຮ່ງຊິປວດຫົວພີ່ນ້ອງ ແບບວ່າລາວເປັນຄົນທີ່ຮັບ ເປັນຜູ້ຕັດສິນກໍວ່າແມ່ນແຫຼະພີ່ນ້ອງ ແຮ່ງປວດຫົວໄປເຈີເລື່ອງແບບນີ້ນະ ຊີ້ແຫຼະພີ່ນ້ອງເອີຍເນາະ. ການວ່າຊ່ວຍຄົນນີ້ ຜູ້ຫຼັກຜູ້ໃຫຍ່ເພິ່ນກໍຕ້ອງຄຳນຶງເຖິງຫຼາຍລ້ານແລ້ວບາດນີ້ພີ່ນ້ອງເນາະ ຫຼາຍຝັ່ງ ເພາະວ່າ ຖ້າເດັກນ້ອຍຮູ້ຈັກນອບນ້ອມຖ່ອມຕົນ ມັນກະຊິໄຄແນ່ ແບບຫັນໜ້າເຂົ້າຫາກັນ ໂອ້ລົມກັນ ຄ່ອຍໆ ຍັງດີເດ້ ອັນບ່າວຕຽງລາວຄວບຄຸມອາລົມລາວໄດ້ເນາະ ພຽງເນາະ. ກໍຄືແຕ່ກ່ອນ ຄືລາວເວົ້າ ຖ້າເປັນແຕ່ກ່ອນນັ້ນເຈັບ ພີ່ນ້ອງເອີຍເນາະ ຖ້າເປັນແຕ່ກ່ອນນະ. ນີ້ລາວກໍຖືວ່າລາວເປັນຜູ້ຫຼັກຜູ້ໃຫຍ່ ຫຼືວ່າເປັນຫົວໜ້າຫົວຕາເນາະ ສະພານບຸນ ນີ້ກໍ ລາວກໍນັ້ນ ແລ້ວລາວກໍໄປຮອດເຮືອນນາຍບ້ານ ກໍເອົານາຍບ້ານມາໄກ່ເກ່ຍ ແຕ່ກໍໃນຜົນສະຫຼຸບກໍຄືໃນຄລິບລາວຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າລາວເວົ້າແນວໃດກໍຕ້ອງເບິ່ງ FC ຫັ້ນແຫຼະ ເບິ່ງເອົາ ພິຈາລະນາເອົາ. ບ່າວວຽງກໍໄດ້ອອກມາເຮັດຄລິບ ຫຼືວ່າມາອັນນັ້ນ ພີ່ນ້ອງເອີຍ ຈັກຊິວ່າແນວໃດ ໄດ້ມາອະທິບາຍ ໄດ້ກໍມາຟັງໃນຄລິບ ຫຼືວ່າມາແບບບໍ່ຢາກຊີ້ແຈງແນວນັ້ນແນວນີ້ນະ. ບາງຢ່າງນີ້ ສິ່ງທີ່ເຮົາເຫັນນີ້ ຖ້າເຮົາເວົ້າອອກມານີ້ ແຮ່ງຊິມີສ່ວນຜິດຫຼາຍ ພີ່ນ້ອງເນາະ. ບາງເທື່ອເຮົາເຂົ້າໄປຫັ້ນນະ ເຂົ້າໄປຫາເຂົາເຈົ້ານະ ມັນກໍມີຫຼາຍຢ່າງ ແຕ່ກໍບໍ່ຢາກເວົ້າ ເພາະວ່າຈັກໜ້ອຍຊິວ່າຫາເລື່ອງໃສ່ຜູ້ນັ້ນຜູ້ນີ້ ມັນກໍມີຢູ່ ພີ່ນ້ອງເອີຍເນາະ. ເວົ້າງ່າຍໆກໍຄື ອັນນ້ອງຕຸກນີ້ ທາງຜູ້ຫຼັກຜູ້ໃຫຍ່ນີ້ເພິ່ນສົງສານເນາະ ເພິ່ນສົງສານນະ ທີ່ວ່າທາງເອື້ອຍກັບ ຊ່ຳ ເວົ້າງ່າຍໆວ່າຊ່ຳເອື້ອຍພໍ່ແມ່ປະຖິ້ມ ຍ້ອນຊິບອກບໍ່ຟັງຫັ້ນແຫຼະ ພີ່ນ້ອງເອີຍ ທີ່ວ່ານັ້ນແຫຼະ ຍ້ອນບອກບໍ່ຟັງຫັ້ນແຫຼະ. ຄັນເພິ່ນບອກຟັງຕັ້ງແຕ່ຕອນແລກນັ້ນ ເລື່ອງມັນອາດຊິບໍ່ເປັນແບບນີ້ ຈະບອກຟັງຕັ້ງແຕ່ຕອນແລກ. ບາງທີນີ້ ລາວອາດຊິບອກບໍ່ຟັງວ່ານ້ອງແຕອາດຊິບໍ່ໃຫ້ເອົາ ບໍ່ໃຫ້ເອົາກັບນ້ອງຊາຍຂອງບ່າວໄລ ແບບນີ້ນະ ແບບເອື້ອຍເອົານ້ອງ ເອື້ອຍເອົາອ້າຍ ນ້ອງເອົານ້ອງ ແບບນີ້ນະ ມັນແນວໃດມັນກໍບໍ່ຢາກຖືກຢູ່ຫັ້ນແຫຼະ ພີ່ນ້ອງ. ເຖິງຊິບໍ່ແມ່ນສາຍເລືອດດຽວກັນ ກໍເວົ້າງ່າຍໆວ່າມັນເປັນແກ້ວລອງກັນແລ້ວ ເລີຍບໍ່ຢາກໃຫ້ມີສາຍສຳພັນຕໍ່ກັນໃນເລື່ອງແບບນີ້. FC ຄິດເຫັນຕ່າງກັນແນວໃດກໍຄອມເມັນກັນເຂົ້າມາເດີພີ່ນ້ອງເນາະ. FC ໃນມຸມມອງຂອງ FC ນະ ມີຄວາມຄິດເຫັນແບບແຕກຕ່າງກັນແນວໃດ ຄອມເມັນກັນເຂົ້າມາ. ຄືວ່າຕອນນີ້ບ່າວວຽງກໍຢູ່ທາງບ້ານທາງເຮືອນຂອງນ້ອງດອຍ ຕອນນີ້ເພິ່ນປ້ອນເຂົ້າລູກເພິ່ນຢູ່ ເລີຍບ່າວວຽງກໍເລີຍບໍ່ໄດ້ຖ່າຍຄລິບ ແລ້ວກໍເລີຍມານັ່ງອັດຄລິບໃຫ້ FC ຟັງເນາະ ພຽງເນາະ. ເພາະວ່າເບິ່ງຄລິບແລ້ວກໍຄືວ່າເຫັນການປະທະກັນຢ່າງດຸເດືອດນະພີ່ນ້ອງ. ແບບຫຼາຍໆຄົນກະບໍ່ມີໃຜດອກພີ່ນ້ອງ ທີ່ວ່າຈະເຂົ້າຂ້າງຄົນບໍ່ດີຫັ້ນນະພີ່ນ້ອງ. ຄົນບໍ່ດີ ຫຼືວ່າຄົນເນລະຄຸນເນາະ ກັບຜູ້ມີພະຄຸນ ອັນນີ້ແຫຼະເພິ່ນເວົ້າຄົນເນລະຄຸນພີ່ນ້ອງເອີຍເນາະ. ແລ້ວກະແບບບໍ່ໄດ້ເຮັດລັບຫຼັງເລີຍ ເຮັດໃຫ້ຜູ້ໃຫຍ່ FC ເບິ່ງ ເຮັດໃຫ້ສະແດງຄວາມນັ້ນໃຫ້ເບິ່ງແບບຈະແຈ້ງເລີຍພີ່ນ້ອງເນາະ. ແບບໄປຕໍ່ບໍ່ໄດ້ພຸ້ນແຫຼະ ແບບນີ້ນະພີ່ນ້ອງເອີຍເນາະ. ກໍວ່າແນວນັ້ນແນວນີ້ຊະ ເພາະວ່າບາງເທື່ອບາງທີ ຫຼາຍມຸມມອງຂອງແຕ່ລະຄົນນີ້ກະຄິດວ່າເຕີບໜຶ່ງຫັ້ນແຫຼະພີ່ນ້ອງ ຄົນເບິດທັງພໍ່ທັງລູກນະ ມັນຈະບໍ່ແມ່ນວ່າ ຄັນຊິເວົ້າວ່າລູກກະ ພໍ່ກໍເປັນຄືກັນ ຄັນນາຍບ້ານເພິ່ນເບຣກໄວ້ເປັນເທົ່າໃດເທື່ອ ນາຍບ້ານເພິ່ນເບຣກບໍ່ໃຫ້ເວົ້າແນວນັ້ນແນວນີ້ ເຂົາກໍຍັງບໍ່ໄດ້ຟັງຫັ້ນນະພີ່ນ້ອງ ຈັກຊິວ່າແນວໃດ ມີແຕ່ວ່າຕາມຄລິບເນາະພີ່ນ້ອງເນາະ ຕາມຄລິບທີ່ບ່າວວຽງເວົ້າມານີ້ກໍເບິ່ງໃນຄລິບພີ່ນ້ອງເນາະ ຕາມຄລິບຊຸມເພິ່ນ ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພນຳແມ່ໆ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເພາະວ່າຖ້າໃນເລື່ອງ ເມື່ອເລື່ອງມັນເປັນແບບນີ້ແລ້ວ ຖ້ານ້ອງແຕລາວອອກມາ ຖ້າຖາມລາວ ລາວກໍຊິບໍ່ກ້າເວົ້າຫຍັງຫຼາຍ ເພາະວ່າລາວກໍຊິຄິດເປັນຫ່ວງນ້ອງລາວຍັງຢູ່ຫັ້ນຫັ້ນແຫຼະພີ່ນ້ອງ ຕາມທີ່ບ່າວວຽງເບິ່ງເນາະ ລາວກໍຊິບໍ່ກ້າເວົ້ານູ້ນເວົ້ານີ້ແຫຼະພີ່ນ້ອງ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ FC ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ເວົ້າໃຫ້ FC ຟັງຊື່ໆເນາະພີ່ນ້ອງເນາະ. ກົດໄລກົດແຊຄືເກົ່າເດີພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.